ສະບາຍດີພີ່ນ້ອງ ມາພໍ້ກັນອີກແລ້ວ ຈາກຄລິບກ່ອນເນາະ ໄປຂີ່ເຂດເມືອງອາດສະພອນເນາະ. ຕອນນີ້ຂ້ອຍຮອດທາງເລກ 10 ແລ້ວ ພໍດີວ່າໄປວຽກເນາະ ໄປວຽກໜ້ອຍໜຶ່ງຢູ່ທີ່ເມືອງອາດສະພອນ ກໍເລີຍສອດມາທາງເລກ 10. ຕອນນີ້ທາງເລກ 10 ເພິ່ນກຳລັງກໍ່ສ້າງພີ່ນ້ອງ. ອັນນີ້ຄືທາງເລກ 10 ເຮົາຈະເຫັນເພິ່ນກຳລັງກໍ່ສ້າງ. ໃນໄລຍະການຂ້ອຍຊິຂີ່ລົດເມືອເນາະ ຂ້ອຍກໍຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງການກໍ່ສ້າງທາງເລກ 10 ເຊິ່ງເປັນທາງທີ່ຜ່ານເມືອງອຸທຸມພອນ ແລ້ວກໍເມືອງອາດສະພອນ ແລ້ວກໍມັນຈະໄປສູ່ເມືອງວິລະເນາະ. ປັດຈຸບັນນີ້ເພິ່ນກໍ່ສ້າງຮອດໃສແລ້ວ ເປັນທາງຢູ່ເຂດນອກພີ່ນ້ອງ ທາງຢູ່ເຂດນອກ. ສ່ວນມູນຄ່າການກໍ່ສ້າງ ຄືຂ້ອຍຈະຂຶ້ນຕົວເລກໃຫ້ເບິ່ງເນາະ ຂ້ອຍຊິຂຶ້ນຕົວເລກໃຫ້ເບິ່ງ. ອັນນີ້ຄືເພິ່ນກໍ່ສ້າງຢູ່ເຂດບ້ານພະນົມພອນ ແຕ່ວ່າເພິ່ນສ້າງໄປໄກລະ ຮອດພຸ້ນລະ ແຖວນາແຄ. ທາງຂ້າງນີ້ພີ່ນ້ອງ ມີແຕ່ສວນພີ່ນ້ອງ ເປັນສວນອ້ອຍ. ປັດຈຸບັນນີ້ເພິ່ນຕັດແລ້ວ. ໂອ້ ສວນອ້ອຍກວ້າງໃຫຍ່ໄພສານ. ໄປເຮົາ ທາງເລກ 10 ມັນຊິຄ່ຳເນາະ ຖ່າຍໃຫ້ພີ່ນ້ອງເບິ່ງເດີ. ກໍຄືເພິ່ນຈະກໍ່ສ້າງບ່ອນໃດ ຂ້ອຍກໍຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງຫັ້ນແຫຼະເນາະ. ເຮົາກໍມາເບິ່ງນຳກັນເລີຍ ເພາະວ່າຕອນມາຂ້ອຍບໍ່ໄດ້ມາທາງນີ້ ແຕ່ວ່າຕອນນີ້ຄືຕອນກັບ ດຽວຂ້ອຍຊິກັບທາງເລກ 10 ນີ້. ພີ່ນ້ອງ. ເປັນຫ້ວຍໃສດີ ມີປານຳ. ເປັນຂົວລະຫວ່າງແຖວໆບ້ານເຮົາ ກາຍບ້ານພະນົມພອນເນາະ ກາຍບ້ານພະນົມພອນເນາະ ເຮົາກາຍບ້ານພະນົມພອນເນາະພີ່ນ້ອງ ເຮົາກາຍບ້ານພະນົມ ອອກໄປເຊໂນຕອນນີ້ ຂາກັບ ຂາກັບເຮົາ. ອັນນີ້ຄືຂົວທີ່ເພິ່ນເຮັດ ເປັນຂົວເບຕົງ ເບຕົງເສີມເຫຼັກ. ແຕ່ກີ້ເຮົາຂີ່ທາງເວັດເນາະ ຂີ່ໄປທາງນັ້ນ ທາງເວັດນະ. ສຸດຍອດພີ່ນ້ອງ ໄປ ອອກເດີນທາງໄປຕໍ່ເຮົາ. ຮອດທາງຍ່າງແລ້ວພີ່ນ້ອງ ຮອດທາງຍ່າງແລ້ວ. ຫຼັງຈາກທີ່ເຮົາຂີ່ລົດມາ 10 ກວ່າກິໂລແມັດ ປັດຈຸບັນເຮົາກໍຮອດຂົວຫ້ວຍຊາຍ ບ້ານດົງທ່າ ຮອດທາງຍ່າງແລ້ວ ສະແດງວ່າບ້ານດົງທ່າເນາະ ສະແດງວ່າຂົວ ຊິວ່າຈັ່ງໃດ ທາງຍ່າງນີ້ເຮັດຮອດບ້ານດົງທ່າເນາະ ເນາະ. ທາງທີ່ເຮົາມາເປັນທາງດິນແດງຢູ່. ສະຫຼຸບແລ້ວຄືເພິ່ນຍັງເຮັດຮອດບ້ານດົງທ່າຄືເກົ່າພີ່ນ້ອງ. ຖ້າຕິດຕາມນຳກັນຕອນຕໍ່ໄປ ເມື່ອໜ້າເມື່ອໃນເພິ່ນຈະເຮັດຮອດໃສເນາະ. ບ້ານດົງທ່າພີ່ນ້ອງ. ເຈົ້າ ພີ່ນ້ອງ ຕອນນີ້ກໍຖືວ່າເຮົາມາຮອດເຊໂນເປັນທີ່ຮຽບຮ້ອຍແລ້ວເນາະ ບ້ານໄຊອຸດົມ. ຫຼັງຈາກທີ່ທຳອິດທຳອໍທີ່ເຮົາເລີ່ມຕົ້ນທີ່ເຊໂນ ຂີ່ວຽນໄປທາງເລກທີ 9 ແລ້ວກໍເຂົ້າສູ່ເມືອງອາດສະພອນເນາະ ແລ້ວກໍຂ້ອຍກໍໄປວຽກໜ້ອຍໜຶ່ງ ແລ້ວກໍຂີ່ວຽນມາທາງເລກ 10 ເປັນໄລຍະທາງເກືອບ 100 ກວ່າເລີຍເວີຍ. 100 ກວ່າກິໂລ 100 ປາຍເນາະ. ເຮົາກໍກັບມາທີ່ຈຸດໝາຍເດີມ ຄືເຊໂນ ເຊໂນ. ອັນນີ້ຄືຈະເຂົ້າໄປຍັງນະຄອນໄກສອນ ເຂົ້າໄປອີກປະມານ 20 ຫຼັກ. ແລ້ວກໍຕາມໄປທາງນີ້ກໍຄືຈະລົງໄປສູ່ປາກເຊເນາະ ເປັນເສັ້ນທາງເລກທີ 23 ໄປ. ເອົາເປັນວ່າຄລິບນີ້ກໍຂໍຂອບມົກຂອບໃຈທຸກຄົນທີ່ເຂົ້າມາຮັບຊົມເດີ ຝາກກົດຕິດຕາມເດີ ບາຍບາຍ. ອັນນັ້ນກໍຈະເປັນບັນດາລົດໂດຍສານເນາະພີ່ນ້ອງ ບັນດາລົດໂດຍສານ ບໍ່ວ່າຈະເປັນໄປບ້ານນາກຸດຈານ ເຂົ້າໄປເມືອງອາດສະພອນ ຫຼືວ່າໄປເຊໂປນເຊຫຍັງນີ້ ລົດໂດຍສານເພິ່ນກຳລັງຖ້າຜູ້ໂດຍສານ. ປັດຈຸບັນນີ້ກໍຄື 14 ໂມງເນາະ 14 ໂມງແລງ ກໍຍັງເຫັນລົດໂດຍສານຖ້າຜູ້ໂດຍສານຢູ່ ເປັນລົດໂດຍສານສອງແຖວເນາະ ຈອດຢູ່ເທິງຂ້າງຄິວລົດເຊໂນ.